ໂດຍ ສະບາຍດີ ສະມາຊິກທຸກທ່ານເນາະ. ມື້ນີ້ພີຊີບີອາສາຊິມາຣີວິວທີ່ວ່າຕາຕິໂກ້ເນາະ ຕາຕິໂກ້ເນາະ ອອກມາໃໝ່ລ່າສຸດເນາະ ປະມານນີ້ນະ ຊິເປັນທີ່ວ່າເອອິກຕາຕິໂກ້ເນາະ ອັນນີ້ອອກມາໃໝ່ລ່າສຸດປີ 2025 ເນາະ ບໍ່ຮູ້ເນາະ 2025 ເນາະ ປະມານນີ້ເລີຍເນາະ. ຊິເປັນເອອິກຕາຕິໂກ້ເນາະ. ປັດຈຸບັນນີ້ເຄື່ອງມີພ້ອມສົ່ງເນາະ ຜູ້ໃດຢາກໃຫ້ປະກອບແບບໃດ ຢາກໄດ້ຖານລູກໃດ ກ້ອງລູກໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91836 709 ເນາະ ເບີໂທຂອງຂ້າພະເຈົ້າເນາະ ບໍ່ເຄີຍປ່ຽນເລີຍເນາະ ທີ່ວ່າເບີໂທດຽວເນາະ ບັນຊີດຽວເນາະ ທີ່ວ່າຂ້າພະເຈົ້າທີ່ວ່າເຮັດວຽກມາກ່ຽວກັບຫຼາຍປີແລ້ວເນາະ. ຕົວນີ້ເນາະ ຜູ້ໃດເຄີຍຕິດຕາມຢູທູບຂອງຂ້າພະເຈົ້າໜ້າຈະຮູ້ດີເນາະ ພີຊີບີອາສານີ້ຈະເປັນຊ່ອງຢູທູບຂອງຂ້າພະເຈົ້ານີ້ເນາະ ປະມານນີ້ເລີຍເນາະ. ອອກມາໃໝ່ລ່າສຸດເນາະ ຈະເປັນເອອິກຕາຕິໂກ້ເນາະ ຈະເປັນຂອງໄຊກອນແທ້ 100 ເປີເຊັນເນາະ. ສຳລັບເອອິກຕາຕິໂກ້ທີ່ຂ້າພະເຈົ້າທີ່ວ່າຂາຍໃຫ້ລູກຄ້າ ຫຼືວ່າທົ່ວໆໄປນີ້ ອັນຈະເປັນລອຊໍປຽໂນເນາະ ລອຊໍປຽໂນເນາະ ຂ້າພະເຈົ້າປ່ຽນໃຫ້ເນາະ. ລອຊໍປຽໂນນີ້ຂ້າພະເຈົ້າທີ່ວ່າຮັບປະກັນໃຫ້ 1 ປີເຕັມເລີຍເນາະ ລອຊໍຕົວນີ້ເນາະ ລອຊໍປຽໂນເນາະ ຮັບປະກັນໃຫ້ 1 ປີເຕັມເລີຍເນາະ. ຖ້າກໍລະນີມີບັນຫາຫຍັງພາຍໃນ 1 ປີນີ້ ລອຊໍສາມາດປ່ຽນຄືນໄດ້ 100 ເປີເຊັນເນາະ. ເອອິກຕາຕິໂກ້ເນາະ ແລະ ຕົວນີ້ກໍມັນຈະລຽດເນາະ ເວລາທີ່ຂ້າພະເຈົ້າອອກແບບມາໃໝ່ເນາະ ມັນຈະຕ່າງຈາກທີ່ວ່າປີ 2023 24 ເນາະ 2025 ນີ້ມັນຈະເບົາກວ່າເນາະ. ອັນນີ້ນ້ຳໜັກທີ່ວ່າຢູ່ທີ່ວ່າ 700 ກຣາມເນາະ ສຸເຟນນີ້ເນາະ 700 ກຣາມເນາະ ບໍ່ເຖິງ 1 ກິໂລເນາະ. ໂຕທີ່ 2023 ນີ້ທີ່ວ່າ 1 ກິໂລເນາະ ສຳລັບທີ່ວ່າສຸເຟນເນາະ ປະມານນີ້ເນາະ. ເອອິກຕາຕິໂກ້ເນາະ ງາມບໍ່ເນາະ ລັກສະນະແບບນີ້ເລີຍເນາະ. ຜູ້ໃດສົນໃຈສາມາດອິນບັອກຫາໄດ້ເນາະ. ຂອງໄຊກອນນີ້ມັນຈະດຳລ້ຽງເຂົ້າແບບນີ້ເລີຍເນາະ ເຫັນບໍ່ ມັນຈະບໍ່ໄດ້ດຳໝົດເນາະ. ທ້າຍນີ້ກໍທີ່ວ່າສາມາດພັບໄດ້ເນາະ ທ້າຍຕົວນີ້ເນາະ. ນີ້ເຂົາຈະຊິພັບໃຫ້ເບິ່ງເນາະ ເຫັນບໍ່ ພັບໄດ້ເນາະ ສະດວກສະບາຍເນາະ. ເວລາພັບມັນຈະເປັນແບບນີ້ເນາະ. ສຳລັບຮອດຫຼອງຕົວນີ້ທີ່ວ່າ ຮອດຫຼອງຕົວທີ່ວ່າຮອດເຊີງໃຫຍ່ຕົວນີ້ ຂ້າພະເຈົ້າທີ່ວ່າ 600 ຊີຊີເນາະ 600 ຊີຊີເນາະ ຕົວນີ້ເນາະ ທີ່ຂ້າພະເຈົ້າອອກແບບນີ້ເນາະ ຄວາມໃຫຍ່ຂອງຮອດຫຼອງຕົວນີ້ເນາະ. ບໍ່ຮູ້ວ່າຫາງອື່ນເຂົາເຈົ້າອອກແບບເທົ່າໃດເນາະ ຕົວນີ້ຂ້າພະເຈົ້າອອກແບບທີ່ວ່າ 600 ຊີຊີເນາະ ຕົວນີ້ເນາະ. ຮອດຊໍປຽໂນເນາະ ປະມານນີ້ເນາະ ບໍ່ແຂງແລະບໍ່ອອກເກີນໄປເນາະ. ສຳລັບລູກຄ້າທ່ານໃດທີ່ວ່າຢາກໄດ້ຕ້ອງການເບີໃດ ສາມາດອິນບັອກຫາໄດ້ເນາະ. ສຸເຟເບີ 1 ເບີ 2 ເບີ 3 ນີ້ ທີ່ວ່າລອຊໍປຽໂນນີ້ບໍ່ຄືກັນເນາະ. ເບີ 1 ນີ້ມັນຈະອ່ອນເນາະ ເບີ 2 ນີ້ມັນຈະແຂງເນາະ ເບີ 3 ນີ້ແຮມັນຈະແຂງກວ່າເນາະ. ອັນສອງມານີ້ບໍ່ຕິດລົງຄືນີ້ເນາະ ຂອງເບີ 1 ນີ້ມັນຈະນ້ອຍເນາະ ເບີ 2 ມັນຈະໃຫຍ່ ເບີ 3 ນີ້ແຮມັນຈະໃຫຍ່ເນາະ. ສຳລັບປ້ອນລູກນີ້ເບີ 1 ມັນຈະໃຫຍ່ ເບີ 2 ລະດັບປານກາງເນາະ ເບີ 3 ມັນຈະໃຫຍ່ກວ່າເນາະ. ສຳລັບແຂນປ້ອນລູກນີ້ກໍຄືກັນເນາະ. ສຳລັບໂມ່ນີ້ຈະເປັນທີ່ວ່າໂມ່ແບບນີ້ເນາະ ໂມ່ຂອງໄຊກອນແທ້ 100 ເປີເຊັນເນາະ. ສຳລັບທີ່ວ່າໂມ່ຂອງຕາຕິໂກ້ເນາະ ປະມານນີ້ແຫຼະເນາະ ທີ່ຂ້າພະເຈົ້າມາອອກແບບໃຫ້. ດຽວຂ້າພະເຈົ້າທີ່ວ່າຈະເອົາອັນນະໂມ່ສຸເຟ ໂມ່ຕົວນີ້ໃຫ້ເບິ່ງ ຢູ່ໃນສຸເຟນີ້ໃຫ້ ປະມານນີ້ແຫຼະເນາະ ໂມ່ເນາະ. ເຫັນບໍ່ ງາມ. ອັນນີ້ຂ້າພະເຈົ້າຈະບໍ່ຈິກເທື່ອນະ ອັນນີ້ສາມາດຈິກໄດ້ເນາະ ໄມ້ 100 ເປີເຊັນເນາະ. ຂອງໄຊກອນເນາະ ປະມານນີ້ເລີຍເນາະ ຂອງໄຊກອນນີ້ເນາະ ຂອງໄຊກອນແທ້ 100 ເປີເຊັນເນາະ ໂມ່ນີ້ເນາະ ຄືເວລາໃສ່ເບີນີ້ເຂົ້າໄປເນາະ ໃສ່ເບີນັ້ນມາເນາະ ເຫັນບໍ່. ຜູ້ໃດຕ້ອງການແບບໃດສາມາດອິນບັອກຫາໄດ້ເນາະ. ປັດຈຸບັນນີ້ເຄື່ອງມີພ້ອມສົ່ງເນາະ ຕາຕິໂກ້ນີ້ເນາະ. ສຳລັບທີ່ວ່າຂາຈັກກ້ອນນີ້ ທີ່ວ່າຂາຈັກກ້ອນ 11 ມີເນາະ ຕົວນີ້ເນາະ 11 ມີເນາະ ປະມານນີ້ແຫຼະ. ປັດຈຸບັນນີ້ເຄື່ອງມີພ້ອມສົ່ງເນາະ ເວົ້າແລ້ວກໍເວົ້າອີກເນາະ. ຜູ້ໃດສົນໃຈສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ 91836 709 ເນາະ ປະມານນີ້ແຫຼະເນາະ. ຜູ້ໃດສົນໃຈແບບໃດ ອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91836 709 ເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.